ສະບາຍດີທຸກຄົນ, ມື້ນີ້ລານາງຢູ່ທົ່ງນາ. ດຽວໄປເບິ່ງກັນເລີຍວ່າເຮົາຊິເຮັດຫຍັງ. ມື້ນີ້ມາເລາະທົ່ງນາໃຫ້ທຸກຄົນເບິ່ງ, ມາເລາະເກັບນັ້ນເກັບນີ້ໄປແລ້ວເນາະ. ທຳມະຊາດບ້ານລານາງຈ້າ. ງົວທຸກຄົນ, ເບິ່ງງົວເຂົາໄປກິນເຟືອງທຸກຄົນ. ນ້ອງງົວນ້ອຍກິນເຟືອງບໍ່? ເບິ່ງທຸກຄົນ. ເບິ່ງເຟືອງທຸກຄົນ, ດຽວວ່າມື້ໜ້າຊິມາໄງ່ເຮັດເຟືອງໃຫ້ເບິ່ງ. ມື້ນີ້ເຟືອງມັນຍັງບໍ່ທັນໄດ້ເປື່ອຍ, ມັນຍັງບໍ່ມີ, ຍັງບໍ່ອອກເຫັດ. ຍາມມືດຟ້າຄຶ້ມເນາະທຸກຄົນ. ເບິ່ງບັນຍາກາດ ງາມແຮງ. ຕອນນີ້ບັນຍາກາດກຳລັງດີທຸກຄົນ, ກຳລັງອອກຕາເວັນຂຶ້ນ ຫຼືວ່າຕາເວັນຕົກເນາະ. ເບິ່ງທາງທຸກຄົນ. ນີ້ລານາງພາເບິ່ງທຳມະຊາດເນາະທຸກຄົນ, ເບິ່ງດອກໄມ້ປ່າໄມ້ຫຍັງກະງາມຫຼາຍ. ເລີຍເຕີຍ ຈັດການເລີຍ. ອ້າວ ນອນເລີຍ. ອາບນ້ຳມາຫຼືຍັງເນຍ? ອັນນີ້ກະເປັນພວກໃບໄມ້ໃບຫຍັງຫັ້ນແຫຼະທຸກຄົນ. ເບິ່ງກົກໄມ້ຢູ່ພາຍໃນທົ່ງນາກະຊິງາມໆປະມານນີ້ແຫຼະເນາະ. ອັນນີ້ກະເຟືອງ ກອງເຟືອງນີ້. ນີ້ແຫຼະເນາະທຸກຄົນ. ທຸກຄົນເບິ່ງ ລານາງຊິສັ່ນໝາກມ່ວງເດີທຸກຄົນ. ເບິ່ງ ໝາກມ່ວງເຕັມແລ້ວທຸກຄົນ, ແຕ່ວ່າບໍ່ຮູ້ວ່າມັນຊິຫຼົ່ນຫຼືບໍ່. ເບິ່ງກັນນະທຸກຄົນ, ບັດລານາງວ່າຊິໄດ້ຫຼືບໍ່. ເດ້ ໄດ້ແລ້ວທຸກຄົນ, ແຕ່ວ່າມັນເປັນໝາກດິບ. ດຽວມາແຈນີ້ເບິ່ງ. ບໍ່ໄດ້ທຸກຄົນ. ອ້າວ ໄດ້ແລ້ວ. ເອົາໄວ້ພຸ້ນນະ. ໄດ້ຫຼາຍໝາກຢູ່. ນີ້ ໄດ້ແລ້ວທຸກຄົນ. ໂອເຄທຸກຄົນ, ດຽວມາເບິ່ງຕອນເກັບກັນ. ເບິ່ງທຸກຄົນ ເບິ່ງ ເບິ່ງທຸກຄົນ ພາດແຮງໆ. ມາເອົາໝາກມ່ວງເນາະ ຊິເຈົ້າ, ໝາກມ່ວງຢູ່ນີ້ຍັງຫຼາຍຢູ່ເນາະ. ໂອ້ ບໍ່ໂຫຼນເນາະທຸກຄົນ ອັນນີ້. ອັນນີ້ນ້ອງເຕີຍເພິ່ນເຮັດນະ, ດຽວລານາງຊິໄປເຮັດເບິ່ງທຸກຄົນ. ຄົນ ຜົນງານຂອງສອງສາວກໍຊິໄດ້ປະມານນີ້. ນີ້ ແຊບໆ ທຸກຄົນ ໝາກມ່ວງສໍ. ວັນນີ້ຈະມາເລ່ນເຟືອງກັນນະຈ້າທຸກຄົນ. ດຽວວ່າ ເຟືອງທີ່ປັ່ນເຂົ້າເນາະ, ມື້ນີ້ມັນຍັງບໍ່ທັນມີເຫັດເດີທຸກຄົນ, ເຫັດຍັງບໍ່ທັນໄດ້ອອກ. ປະມານນີ້ທຸກຄົນ, ເຫັດຍັງບໍ່ທັນໄດ້ອອກເຟືອງ. ໃຜທີ່ມັກຫຼິ້ນກອງເຟືອງມາຫຼິ້ນໄດ້ເດີ, ມັນຊິຄັນຄາຍແດ່ ແຕ່ວ່າມັນຄັກ. ອັນນີ້ກໍຊິມີຄົນມາແຕ່ໄຮ່ແຕ່ນາກໍມີເນາະທຸກຄົນ. ເບິ່ງ ຍາມແລງ ປໍ ປໍ ບູມາ ປໍ ບູມາ ບູມາ. ອັນນີ້ກໍຄືເຮົາຮູ້ຈັກເພິ່ນລະ ກໍເລີຍຮ້ອງຫາທຸກຄົນ. ອັນນີ້ລານາງກຳລັງເຂົ້າເມືອເນາະທຸກຄົນ ເພາະວ່າມັນຄ່ຳແຮງແລ້ວ ຢູ່ຢ້ານເນາະ ເພາະວ່າຢູ່ນອກບ້ານ ຢູ່ປ່າອີກຊະ. ຕອນເມືອປະມານນີ້ທຸກຄົນ. ນີ້ທຸກຄົນ ບ້ານລານາງປະມານນີ້ເນາະທຸກຄົນ. ອັນນີ້ກຳລັງເຂົ້າໄປບ້ານ. ອັນນີ້ ແຈຜັກນີ້ເນາະທຸກຄົນ. ໃຫ້ທຸກຄົນເບິ່ງເດີ ນີ້ກະມີພູຜາອ້ອມແບບນີ້ແຫຼະ.